ສະບາຍດີ ສະຫວັດດີຄັບ ສະບາຍດີ FC ຝັ່ງໄທ ແລະ ສະບາຍດີ FC ຝັ່ງລາວ ກະຕ່າງປະເທດນຳເດີ. ມື້ນີ້ຂໍເຂົ້າສູ່ຊ່ອງບ່າວກວ້າງເຂີຍນາລະອົງອີກຄືເກົ່າຄືເດີມ. ຂໍຕ້ອນຮັບເຂົ້າສູ່ຊ່ອງຖະໜົນປະເທດໄທ. ສະບາຍດີເດີ FC ຝັ່ງໄທ. ມື້ນີ້ບ່າວກວ້າງໄດ້ຖືໂອກາດໄດ້ໄປຕ່າງຈັງຫວັດຂອງປະເທດໄທເນາະ. ນີ້ຄືຖະໜົນເອເຊຍເນາະ ສາຍເອເຊຍ ມຸ່ງໜ້າເຂົ້າກຸງເທບເດີພີ່ນ້ອງ, ມຸ່ງໜ້າໄປທາງອະຍຸດທະຍາພຸ້ນແຫຼະ ແຖວບາງປະອິນພຸ້ນແຫຼະພີ່ນ້ອງເອີຍ. ມື້ນີ້ໄດ້ຖືໂອກາດໄດ້ມາຖ່າຍພີ່ນ້ອງ ຫຼັງຈາກທີ່ລົງຄລິບເປັນເວລາຫຼາຍເດືອນເນາະ, ລືມກັນເບິດແລ້ວບໍ່ດອ FC ວ່າຂອງບ່າວກວ້າງເນາະ. ເອົາ ມາຕິດຕາມຮັບຊົມຖະໜົນຫົນທາງປະເທດໄທນຳກັນພີ່ນ້ອງ. ກວ້າງຊິພາທົວເນາະ ພາເລາະ. ໂອ້ ກ້ອງກະສັ່ນອີ່ຫຼີເອີຍເນາະ. ນີ້ມັນສັ່ນຊ້າຍສັ່ນຂວາເນາະ, ທາງເພິ່ນກະດີດີເດ້ ແຕ່ເພິ່ນໄດ້ໂທລະສັບສັ່ນພີ່ນ້ອງເອີຍ. ໂອ້ຍ ນີ້ກະມີສ່ຳນີ້ແຫຼະພີ່ນ້ອງ. ຕອນນີ້ເປັນ 6 ໂມງແລງເນາະ ແຕ່ຍັງບໍ່ທັນຄ່ຳເດ້. ບ້ານເພິ່ນ 6 ໂມງແລງຍັງບໍ່ທັນຄ່ຳເດ້. ເບິ່ງແດ່ ປ້າ ຖະໜົນຫົນທາງກໍ ຫຼັງຈາກທີ່ບໍ່ໄດ້ເຫັນເສັ້ນນີ້ມາດົນພີ່ນ້ອງ. ຕົ້ນໄມ້ກໍຂຽວງາມອີ່ຫຼີ ບາດວິວຂ້າງທາງນີ້ກໍ ໂອ້ ປ່ຽນໄປພີ່ນ້ອງ. ຕອນຖ່າຍຕອນນັ້ນເປັນໜ້າແລ້ງເນາະ ມາຕອນນີ້ຄືຂຽວຂະຈີເລີຍພີ່ນ້ອງ. ມື້ນີ້ເພິ່ນປູກເດ້ຕົ້ນໄມ້ຂ້າງທາງ ຕົງກາງທາງນີ້ນະ ເພິ່ນປູກເດ້ມື້ນີ້. ໂອ້ ປະເທດໄທນີ້ພີ່ນ້ອງ ສຸດຍອດອີ່ຫຼີນະ. ໝ່ອງໃດບໍ່ມີຕົ້ນໄມ້ເພິ່ນກໍຊິໄປປູກໃສ່ເນາະ. ໂອ້ຍ ສຸດຍອດອີ່ຫຼີ ມື້ນີ້. ຖະໜົນຫົນທາງກໍດີອີ່ຫຼີນະ. ໂອ້ຍ ພີ່ນ້ອງ ລົດກໍບໍ່ຄ່ອຍຫຼາຍນະມື້ນີ້ ຊ່ວງ 5-6 ໂມງນີ້ພີ່ນ້ອງ. ຂາເຂົ້າກຸງເທບນີ້ບໍ່ຄ່ອຍຫຼາຍປານໃດເນາະ. ຄັນຂາອອກຈາກກຸງເທບນີ້ ໂອ້ ບໍ່ຕ້ອງຫ່ວງເລີຍ ລົດຕິດຍາວດຽດເລີຍນະພວກນີ້. ໂອ້ຍ ສະອອນອີ່ຫຼີພີ່ນ້ອງ. ມາເສັ້ນນີ້ເທື່ອໃດນີ້ ໂອ້ ສະອອນເທົ່ານັ້ນແຫຼະ ຖະໜົນນີ້ນະ. ຖະໜົນເສັ້ນນີ້ນະ ບ່າວກວ້າງສະອອນອີ່ຫຼີ ແບບວິວທຳມະຊາດນີ້ ໂອ້ ສວຍງາມອີ່ຫຼີ. ເບິ່ງແດ່ ບ່າວກວ້າງກໍຢາກໄປເຫັນຖະໜົນນັ້ນຕາມຊົນນະບົດຂອງເພິ່ນນະເນາະ. ຖະໜົນຫຼວງຕາມຊົນນະບົດ ຖະໜົນຫຼວງຊົນນະບົດນະພີ່ນ້ອງ ຢາກເຫັນແບບນັ້ນແຫຼະ. ອັນນີ້ບ່າວກວ້າງໄປເຮັດງານນີ້ ຖະໜົນເພິ່ນຊິມີແຕ່ສີ່ເລນເນາະ. ບ່າວກວ້າງຢາກເຫັນແບບຖະໜົນສອງສາມ ສອງເລນຫັ້ນນະ ມັນເບິ່ງແລ້ວມັນກໍງາມໄປອີກແບບເດ້ ຖະໜົນສອງເລນນະ. ອັນນີ້ເຫັນແຕ່ຖະໜົນສີ່ເລນນະພີ່ນ້ອງ. ໂອ້ ສະອອນນະ ສີ່ເລນນີ້ກໍເຫັນມາເທື່ອໃດກໍຢາກຖ່າຍຄລິບເທົ່ານັ້ນແຫຼະ ນີ້ນະ. ບ່າວກວ້າງກໍເລີຍຖືໂອກາດໄດ້ຖ່າຍຄລິບມາອີກພີ່ນ້ອງມື້ນີ້. ຂໍອະນຸຍາດ FC ເດີ ອັນທີ່ວ່າແລ່ນຂວາຕະຫຼອດນີ້ເນາະ. ບ່າວກວ້າງແລ່ນຄວາມເລັວເນາະ ທຳເວລາພີ່ນ້ອງເອີຍ ຢ້ານກັບຮອດເດິກເນາະ ຢ້ານກັບເຖິງຫ້ອງດຶກເນາະ ກໍເລີຍແລ່ນເລັວແດ່ ກໍເລີຍມັນກໍມີອອກຊ້າຍແດ່ເນາະ. ກໍຄືບໍ່ມີລົດກໍຄືຊິແລ່ນຂວາຕະຫຼອດ ຄັນມີລົດກໍຄືຊິແລ່ນຊ້າຍແດ່ ສະຫຼັບປັບປ່ຽນກັນໄປເນາະ. ເຫັນອັນ FC ໃນຄລິບບ່າວກວ້າງຖ່າຍລົງເນາະ ເພິ່ນບອກວ່າຢ່າແລ່ນຂວາ ຢ່າແຊ່ຂວາຫຼາຍເດີ ເພິ່ນວ່າເນາະ. ອັນນີ້ບ່າວກວ້າງທຳຄວາມເລັວເນາະ ກໍເລີຍແລ່ນໄວ ແລ່ນໄວແດ່ ເລີຍແຊ່ຂວາໄປນຳເນາະ. ໝ່ອງໃດລົດຫຼາຍເຮົາກໍຊິອອກຊ້າຍເນາະ ເພື່ອໃຫ້ເພິ່ນແຊງນະ ເພື່ອໃຫ້ຄັນຂ້າງຫຼັງເພິ່ນແຊງ ເພິ່ນຊິແຊງເພິ່ນກໍແຊງເນາະ. ນີ້ຄືລົດໜ້ອຍເນາະ ກໍເລີຍແລ່ນຂວາຕະຫຼອດເລີຍ. ນີ້ລະ ນີ້ແລ່ນພຸ້ນເດ້ພີ່ນ້ອງ 100 ພຸ້ນເດ້ນີ້ນະ ແລ່ນ 120 ພຸ້ນແຫຼະ 120 ພຸ້ນແຫຼະພີ່ນ້ອງເອີຍ. ແລ່ນໄວກໍຫັ້ນກໍຢ້ານເນາະ ທຳເວລາເພື່ອກັບ ຢ້ານກັບຮອດຫ້ອງດຶກເນາະ. ເອົ້າ ກໍຂໍຂອບມົກຂອບໃຈ FC ຫຼາຍໆ ທີ່ເຂົ້າມາຕິດຕາມຮັບຊົມບ່າວກວ້າງເນາະ. ຢ່າເພິ່ງລືມກັນເດີພີ່ນ້ອງ ຝາກ FC ກົດໄລກົດແຊ ກົດຕິດ